ສະບາຍດີ, ມື້ນີ້ປົງສົບສາມສົບພ້ອມກັນເລີຍ, ງານສົບບ້ານຖ້ຳ ມາປົງຢູ່ລານຫຼັກ 4 ຄືບ່ອນໃຫຍ່ເລີຍເນາະ, ເພາະວ່າຜີປາສາດນ້ຳຖ້ວມເນາະ. ພີ່ນ້ອງມາເບິ່ງການອຸປະສັກ ງານປົງສົບບ້ານຖ້ຳ ແກງໜໍ່ໄມ້ກະແສນ ໂອ້ຍ ຄັກຂະໜາດ ສາມສົບເລີຍ, ແຕ່ວ່າຜີປາສາດນ້ຳຖ້ວມ ແຕ່ວ່າໄປພຸ້ນລະ ໄປສື່ສານຫຼັກ 4 ໄປຫຼັກ 4 ເດີພີ່ນ້ອງເດີ. ໄມ້ກະແສນ ຄົນກໍຫຼາຍຢູ່ພີ່ນ້ອງ ເພາະວ່າສົບຕາຍກ່ອນແລ້ວ ຕາຍນຳຫຼັງແລ້ວຈູດກ່ອນເນາະ, ຕາຍກ່ອນແລ້ວຈູດນຳຫຼັງ ໄປນຳກັນພຸ້ນໝົດແລ້ວ ເພາະວ່າຜີປາສາດນ້ຳຖ້ວມໝົດແລ້ວ. ຝົນກໍຕົກຄ່ອຍໆອ່ອຍ. ຄົນໃນງານກໍຫຼາຍຢູ່. ກຳລັງເລີ່ມສົບ ເລີ່ມລົງປ່າຊ້າເນາະ, ຝົນບໍ່ຕົກລົງມາ. ສົບນີ້ໄປກ່ອນເນາະ, ແລ້ວກໍສົບຢູ່ຫົນທາງໜ້າໃຫ້ໄປກ່ອນລະ, ສົບຢູ່ໃນໄປທີຫຼັງ. ຄົນໜ້າຄົນຖາມຢູ່. ຕອນນີ້ກຳລັງເລີ່ມ ແຕ່ວ່າມີສອງສົບໄປກ່ອນລະ, ອັນນີ້ກໍຄືສົບສຸດທ້າຍ. ບ່ອນທີ່ວ່າໄມ້ທັບຫັ້ນ ແມ່ເຖົ້າ 89 ປີຫັ້ນ ຕົ້ນໂພເຂົາທັບຫັ້ນນະ. ບາງທ່ານ FC ບາງທ່ານກໍຄືຄົງຊິຮູ້ເນາະ, ແຕ່ວ່າໄປພຸ້ນລະ ມື້ນີ້ໄປເບິ່ງນຳກັນວ່າຄົນຫຼາຍຄົນໜ້ອຍສ່ຳໃດ ຊິເປັນຈັ່ງໃດເນາະ. ສົບຈະໄລ່ໄປນຳກັນ, ອັນນີ້ກໍຄືວັດ, ສົບນັ້ນຍັງຢູ່ໃນພຸ້ນ ບ່ອນໄມ້ທັບ. ຝົນກໍຂະຫຍະແນ່ແຫຼະພີ່ນ້ອງ. ສົບທີສາມມາແລ້ວ. ແມ່ນນະ ບັກມານາຄຳນີ້ ມານາຄຳຍັງບໍ່ຈັກ. ເອົາກ່ອນ ເອົາກ່ອນ ເອົາມາ ເອົາມາ. ສ່ຽງເບິ່ງໂຊກນີ້. ບ່າວແປງຈະໄດ້ຂີ່ລົດຈັກໄປນຳຫຼັງເນາະ ຫຼືວ່າມໍເຕີໄຊໄປນຳຫຼັງ. ສົບສຸດທ້າຍອັນນີ້ເນາະ ແມ່ເຖົ້າ 89 ປີ. ສອງສົບນັ້ນໄປຮອດລານຫຼັກ 4 ແລ້ວຝົນກໍຕົກຢູ່ຕະຫຼອດເວລາ. ຕັດພາບມາຮອດງານຫຼັກ 4 ແລ້ວ ບ່ອນເດີ່ນສະໜາມ ບ່ອນປົງສົບໃຫຍ່ຂອງແຂວງຄຳມ່ວນ. ຝົນກໍຕົກລົງມາຕະຫຼອດເລີຍ. ມາຕິດຕາມຊົມເບິ່ງນຳກັນເນາະ. ຄລິບກໍບໍ່ຍາວປານໃດດອກ, ມາເບິ່ງນຳກັນພີ່ນ້ອງ. ໃຜເຂົ້າມາເບິ່ງກໍໃຫ້ສຸຂະພາບເຂັ້ມແຂງແຂງແຮງ ຢູ່ດີມີແຮງໝົດສູ່ຜູ້ສູ່ຄົນ FC ເຮົາຕິດຕາມເກົ່າຕິດຕາມໃໝ່. ຂໍໂທດຂໍອະໄພບໍ່ໄດ້ລົງຄລິບຫຼາຍວັນ ເພາະວ່າບ່າວແປງກໍບໍ່ສະບາຍແດ່ເນາະ. ເປັນໄຂ້ໆໜາວໆ ເລີຍບໍ່ໄດ້ມີເວລາຕັດຄລິບໃຫ້ທ່ານຜູ້ຊົມເບິ່ງ. ມາເບິ່ງນຳກັນວ່າຊິເປັນຈັ່ງໃດເນາະ. ຊາວໄຮ່ນາ ສັນຊາດລາວ ຊົນເຜົ່າລາວລຸ່ມ ຖືສາສະໜາພຸດ. ມີອ້າຍນ້ອງຮ່ວມກັນສາມຄົນ ຍິງສາມ ຊີວິດຢູ່ ເພິ່ນໄດ້ປະກອບສ່ວນຊ່ວຍເຫຼືອສັງຄົມມາໂດຍຕະຫຼອດ, ເຄີຍໄດ້ສ້າງຜົນງານ ສ້າງຄຸນງາມຄວາມດີໄວ້ກັບປະເທດຊາດບ້ານເມືອງ, ທຸ່ມເທເຫື່ອແຮງທັງສະຕິປັນຍາ, ວັດຖຸ ແລະ ຈິດໃຈ, ເສຍສະຫຼະປະກອບສ່ວນສ້າງສາພັດທະນາບ້ານເມືອງໂດຍຕະຫຼອດມາ. ແມ່ເຖົ້າຍັງໄດ້ສຶກສາອົບຮົມໃຫ້ລູກຫຼານເປັນຄົນຮູ້ຍາດພີ່ນ້ອງ, ເພື່ອນມິດ ແລະ ສະຫາຍ, ບູລະນະປະຕິກອນວັດວາອາຮາມ ແລະ ຂອບເຂດບ້ານຂອງຕົນ ແລະ ບ້ານໃກ້ຄຽງ, ຊຶ່ງເປັນຜູ້ທີ່ລູກຫຼານຍາດພີ່ນ້ອງເຄີຍນັບຖື ແລະ ຄຸນງາມຄວາມດີຂອງແມ່ເຖົ້າມາໂດຍຕະຫຼອດ. ແຕ່ຫວນກັບຄືນມາອີກແລ້ວ, ລວມອາຍຸຂອງເພິ່ນໄດ້ 89 ປີ. ອີກຜູ້ໜຶ່ງ ແມ່ເຖົ້າເອີຍ, ໃນມື້ນີ້ພວກເຮົາກັບຈັດຕັ້ງຄອບຄົວ ຍາດຕິພີ່ນ້ອງ ເພື່ອນມິດສະຫາຍ ໄດ້ພາກັນມາສົ່ງດວງວິນຍານຂອງແມ່ເຖົ້າເຖິງທີ່ສຸດແລ້ວ. ດູແລຕາມແນວທາງນະໂຍບາຍຂອງພັກລັດ, ຕາມສະພາບຄວາມເປັນຈິງຂອງບ້ານເມືອງເປັນຢ່າງດີ. ແມ່ເຖົ້າເອີຍ, ຂໍໃຫ້ແມ່ເຖົ້າຫຼັບຢ່າງສະບາຍໆ. ຕອນນີ້ຄືງານສົບທີ່ບ້ານຖ້ຳເນາະ ມີສາມສົບພີ່ນ້ອງ. ມື້ນີ້ກໍມາປົງຢູ່ລານຫຼັກສີ່ ເພາະວ່າລານຫຼັກສີ່ບ່ອນຖານທັບຂອງອັນບ່ອນອັນນັ້ນປົງສົບເນາະ ທີ່ວ່າບ່ອນວາງເພີງຢູ່ຫຼັກສີ່ ທັງສາມສົບພີ່ນ້ອງ ສົບບ້ານຖ້ຳ ເພາະວ່າຜີປ່າຊ້າລະນ້ຳຖ້ວມພີ່ນ້ອງເນາະ ບ້ານຖ້ຳລະມານີ້ທັງສາມສົບ. ຕອນນີ້ກຳລັງວາງເພີງເຢັນເນາະ ມື້ນີ້ກະມາທັກທາຍສະບາຍດີກັບພີ່ໆນ້ອງໆ ມື້ນີ້ກະວາງເພີງເຢັນເນາະ. ຂໍສະແດງຄວາມເສຍໃຈນຳຜູ້ເສຍຊີວິດເນາະ ໃນສາມສົບໃນບ້ານຖ້ຳມາມື້ນີ້ເນາະ ທີ່ມາປົງຢູ່ລານຫຼັກສີ່ ກໍຍ້ອນວ່າເຮັດໃຫ້ອຸປະສັກມີຝົນຕົກຕະຫຼອດເວລາພີ່ນ້ອງ ຍ້ອນພາຍຸມາແຮງເນາະ ກໍໄດ້ຈຳເປັນທີ່ວ່າປົງສົບ. ມື້ນີ້ກໍຄົນຫຼາຍເດ້ພີ່ນ້ອງ ຄົນຫຼາຍເຕີບເນາະ ມາກມາຍກ່າຍກອງ ແຕ່ວ່າລວມກັນສົບຕາຍທີໜຶ່ງ ແລະ ຈຸດສຸດທ້າຍເນາະ ຜູ້ຕາຍສຸດທ້າຍແລ້ວຊິໄດ້ວາງເພີງກ່ອນ. ຕອນນີ້ກຳລັງວາງເພີງເຢັນພີ່ນ້ອງ. ທ່ານຜູ້ຊົມມາເບິ່ງ ທັກທາຍສະບາຍດີ ມາເບິ່ງໃນມື້ນີ້ເນາະ ລວມໝົດ ຜູ້ໜຶ່ງລະແມ່ນອາຍຸ 89 ປີ ຜູ້ສອງລະແມ່ນໜຸ່ມເນາະ ອາຍຸ 60 ປາຍປີນີ້ລະ. ໃນງານສົບມື້ນີ້ກະລວມກັນເລີຍຢູ່ລານຫຼັກສີ່ນີ້ ທີ່ວ່າບ່ອນໃຫຍ່ໃນເມືອງທ່າແຂກ ແຂວງຄຳມ່ວນເຮົາ ທີ່ວ່າງານສົບໃນບ້ານຖ້ຳມື້ນີ້ກະຄົນກະຫຼາຍ ມື້ນີ້ເປັນພິເສດພີ່ນ້ອງເນາະ. ຕອນນີ້ກຳລັງຈັດວາງເພີງເຢັນເດີພີ່ນ້ອງເດີ ມາເບິ່ງນຳກັນເນາະ. ມີຫຍັງກະມາເບິ່ງງານສົບມື້ນີ້ກະ ອຸປະສັກມີຫຍັງກະມາເບິ່ງນຳກັນ ຍາດຕິພີ່ນ້ອງກະມາຫຼາຍ ມາກມາຍກ່າຍກອງເນາະ. ມື້ນີ້ກະມີທະຫານຕຳຫຼວດມາຫຼາຍຄົນພີ່ນ້ອງ ບ່າວແປງກະໄດ້ມາເກັບພາບຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ສາມສົບເລີຍພີ່ນ້ອງ ສາມສົບຄືເຫັນນຳກັນນີ້ເນາະພີ່ນ້ອງເນາະ ມາໂຮມກັນເລີຍ. ຕອນນີ້ ວາງເພີງເຢັນກ່ອນພີ່ນ້ອງ ມາເບິ່ງນຳກັນ. ເອົາ ຍາດຕິພີ່ນ້ອງລູກຫຼານເດີ ບາດນີ້ ຫຼັງຈາກນັ້ນໃຜຊິຕາຍຮູ້ໃຜຮອຍນີ້ວ່າເຂົ້າມາເລີຍໄດ້ບາດນີ້ໄດ໋. ຜູ້ເປັນລູກເປັນຫຼານ ແອັດຈົວບໍ ຜູ້ໃດຊິຖ່າຍອັນນີ້ ແມ່ຂາວ ຍາດພີ່ນ້ອງໃກ້ໆຄຽງໆເດີ ຢາກຖ່າຍຮູບຖ່າຍຮອຍແລ້ວເຂົ້າມາເລີຍເດີ. ເອົາ ສາທຸ ສາທຸ ເຈົ້າໃຫ້ເຈົ້າເປັນຢູ່ດີເປັນສຸກເດີ. ຖ້າຄັນຕົກທຸກຂໍໃຫ້ພໍ່ແມ່ພີ່ນ້ອງ ເພື່ອນມິດແລະສະຫາຍ ບູລະນະປະຕິຂອງວັດວາອາຮາມໃນຂອບເຂດບ້ານຂອງຕົນ ແລະບ້ານໃກ້ຄຽງ ຊຶ່ງເປັນຜູ້ທີ່ລູກຫຼານຍາດຕິພີ່ນ້ອງເຄີຍນັບຖື ແລະຄຸນງາມຄວາມດີຂອງແມ່ເຖົ້າມາໂດຍຕະຫຼອດ. ແຕ່ຕົກມາຮອດມື້ເວລາ 2 ໂມງ 30 ນາທີ ຂອງມື້ວັນທີ 2 ເດືອນ 8 ປີ 2026 ເພິ່ນໄດ້ມີອຸບັດຕິເຫດຜູ້ໜຶ່ງ. ແມ່ເຖົ້າເອີຍ ໃນມື້ນີ້ພວກເຮົາກັບຈັດຕັ້ງ ຄອບຄົວ ຍາດຕິພີ່ນ້ອງ ເພື່ອນມິດສະຫາຍ ໄດ້ພາກັນມາສົ່ງດວງວິນຍານຂອງແມ່ເຖົ້າເຖິງທີ່ສຸດແລ້ວ. ດູແລຕາມແນວທາງນະໂຍບາຍຂອງພັກລັດ ຕາມສະພາບຄວາມເປັນຈິງຂອງບ້ານເມືອງເປັນຢ່າງດີ. ແມ່ເຖົ້າເອີຍ ຂໍໃຫ້ແມ່ເຖົ້າຫຼັບຢ່າງສະບາຍສະບາຍ. ວິດີໂອນີ້ກໍໄດ້ຢຸດພັກໄວ້ພຽງສ່ຳນີ້ພີ່ນ້ອງ. ບ່າວແປງກໍບໍ່ໄດ້ລົງຄລິບສອງສາມວັນລະ ບໍ່ສະບາຍເນາະ. ຂໍໂທດຂໍອະໄພນຳ FC ຫຼາຍໆ ໝົດສູ່ຜູ້ສູ່ຄົນ. ອັນນີ້ກໍງານສົບ ໄປຖ່າຍຕາກຝົນພີ່ນ້ອງ. ຄລິບນີ້ກໍໄປກ່ອນໝົດສູ່ຜູ້ສູ່ຄົນພີ່ນ້ອງ.